ໜຶ່ງ ຂົງເຂດປ້ອງກັນຊາດປ້ອງກັນຄວາມສະຫງົບ ໄດ້ສືບຕໍ່ສຸມໃສ່ຈັດຕັ້ງປະຕິບັດແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ເປັນຕົ້ນແມ່ນສຸມໃສ່ປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກຳລັງປ້ອງກັນຊາດ ສີ່ແຜນງານ 41 ໂຄງການຂອງກຳລັງປ້ອງກັນຄວາມສະຫງົບ ໄດ້ສຳເລັດຕາມລະດັບຄາດໝາຍທີ່ວາງໄວ້. ໄດ້ສຸມໃສ່ການຈັດສົ່ງກຳລັງລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານຢ່າງມີຈຸດສຸມ, ສະກັດກັ້ນ ແລະ ຕ້ານທຸກການເຄື່ອນໄຫວຂອງກຸ່ມຄົນບໍ່ດີ, ໂດຍສະເພາະແມ່ນໄດ້ແກ້ໄຂສະພາບຄວາມບໍ່ສະຫງົບຕາມບໍລິເວນຊາຍແດນຢ່າງທັນການ ດ້ວຍມາດຕະການ ແລະ ວິທີການທີ່ຄ່ອງແຄ້ວ, ນິ້ມນວນ, ເຮັດໃຫ້ສະພາບໄດ້ກັບຄືນສູ່ປົກກະຕິໂດຍໄວ. ພ້ອມກັນນັ້ນກໍໄດ້ສືບຕໍ່ສຸມໃສ່ປະຕິບັດຫົກວຽກຈຸດສຸມທີ່ໄດ້ກຳນົດໄວ້ໃນວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ສືບຕໍ່ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ ຕາມຄຳສັ່ງເລກທີ 27 ຂອງນາຍົກ. ພ້ອມນັ້ນກໍໄດ້ຮ່ວມກັບອຳນາດການປົກຄອງທ້ອງຖິ່ນໃນການແກ້ໄຂໄພພິບັດທາງທຳມະຊາດທີ່ເກີດຂຶ້ນໃນແຕ່ລະປີ ເພື່ອກອບກູ້ເອົາຜູ້ເຄາະຮ້າຍ ແລະ ຟື້ນຟູແກ້ໄຂຜົນກະທົບຕໍ່ການເປັນຢູ່ ແລະ ຊັບສິນຂອງປະຊາຊົນໃຫ້ກັບຄືນສູ່ສະພາວະປົກກະຕິໂດຍໄວ. ຈາກຜົນສຳເລັດດັ່ງກ່າວ ໄດ້ເຮັດໃຫ້ພວກເຮົາສືບຕໍ່ປົກປັກຮັກສາໄດ້ອະທິປະໄຕເຂດນ້ຳແດນດິນຂອງຊາດໄວ້ໄດ້ຢ່າງໝັ້ນຄົງ. ການເມືອງສືບຕໍ່ມີສະຖຽນລະພາບຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ.